ທ່ານຜູ້ຊົມ, ອັນຂອງຝາກຈາກສະຫວັນນັ້ນ ມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງເນາະ ຈະມາຝາກມາຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີ ແຕ່ເປັນສິ່ງທີ່ຫາຍາກໃຫ້ແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ເຂົ້າໂປ່ງ ຈັດວ່າເປັນອາຫານຫວານທີ່ເປັນພູມປັນຍາຂອງຄົນຮຸ່ນກ່ອນ ທີ່ມີການປະດິດຄິດແຕ່ງ ໂດຍການນຳເອົາເຂົ້າມາແປຮູບເປັນເຂົ້າໜົມ, ພ້ອມທັງມີການສືບທອດກັນມາຕັ້ງແຕ່ອະດີດຮອດປັດຈຸບັນ. ຢູ່ແຂວງສະຫວັນນະເຂດກໍຍັງມີການຜະລິດຢູ່, ແຕ່ວ່າການຜະລິດເຂົ້າໜົມປະເພດນີ້ ແມ່ນນັບມື້ນັບຫຼຸດໜ້ອຍຖອຍລົງຫຼາຍແລ້ວ, ຈຶ່ງເປັນເຂົ້າໜົມທີ່ຊອກຫາກິນໄດ້ຍາກ. ສ່ວນປະສົມໃນການຜະລິດເຂົ້າໂປ່ງປະກອບມີ ເຂົ້າໜຽວ, ນ້ຳຕານ, ກະທິໝາກພ້າວ ແລະ ເນີຍງາ, ເຊິ່ງປີ້ງດ້ວຍໄຟອ່ອນໆ, ແລ້ວແປ້ງເຂົ້າໂປ່ງກໍຈະໂພງອອກ, ມີສີນ້ຳຕານອ່ອນປະສົມສີຂາວ. ຄຸນຄ່າທາງໂພຊະນາການຂອງເຂົ້າໂປ່ງອຸດົມໄປດ້ວຍວິຕາມິນທີ່ໄດ້ຈາກເຂົ້າໜຽວແທ້ໆ, ເພາະເຂົ້າເປັນແຫຼ່ງລວມຂອງສານອາຫານທີ່ໃຫ້ພະລັງງານ, ພ້ອມສານອາຫານຄາໂບໄຮເດຣດ. ເຂົ້າໂປ່ງເປັນຂະໜົມແຫ້ງທີ່ມີກິ່ນຫອມ, ຫວານ, ມັນ ແລະ ຂອບ, ເໝາະສົມໃນການຫຍ້ຳກິນຫຼິ້ນ ຫຼື ຊື້ໄປຝາກຍາດຕິພີ່ນ້ອງ ແລະ ມິດສະຫາຍ. ເຂົ້າໜົມເຂົ້າໂປ່ງມີຂາຍຕາມທ້ອງຕະຫຼາດ ແລະ ຮ້ານປີ້ງເຂົ້າໂປ່ງໂດຍກົງ. ອັນຂອງຝາກຈາກສະຫວັນນັ້ນມີບໍ່ອຶດບໍ່ຢາກ, ດັ່ງພີ່ນ້ອງຜູ້ໄທເພິ່ນເວົ້າວ່າມີແພະ, ແຕ່ວ່າເວລາໃນການນຳສະເໜີຂອງພວກເຮົາຊ້ຳພັດມີໜ້ອຍນ້ອງ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ກໍຈະຮູ້ຈັກວ່າມີຫຍັງແດ່ທີ່ຄວນຈະຊື້ເປັນຂອງຝາກຂອງຕ້ອນໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ແລະ ກໍຫ່ວງໃຍ. ແຕ່ຖ້າທ່ານໃດບໍ່ມີໂອກາດໄດ້ມາສະຫວັນນະເຂດກໍເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ໂດຍສາຍຕາກັບໄລຍະເວລາຂອງລາຍການສະຫວັນທີວີ, ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາສັ່ງຜ່ານໄວໆແທ້ໆເນາະທ່ານຜູ້ຊົມ, ມາຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກເປັນພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ເມື່ອໃດທ່ານມີພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍຈະໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.